ກັບການນຳໃຊ້ລະບົບ Tax List ທີ່ວ່າທາງກົມສັນສາກອນເພິ່ນໄດ້ອັບເດດໃໝ່. ກ່ອນອື່ນໝົດ ຫຼັງຈາກເຮົາເຂົ້າລະບົບແລ້ວເນາະ ເຂົ້າມາ e-Service ແລ້ວກໍມາແຈ້ງຮອບອາກອນນະ. ຫຼັງຈາກນັ້ນເຮົາກໍຈະເຫັນຟັງຊັນອື່ນໆມາເພີ່ມເຕີມ. ສັງເກດວ່າອາກອນຄ່າເພີ່ມເນາະ, ອາກອນຫັກໄວ້ເວລາຈ່າຍ, ອາກອນຊົມໃຊ້, ອາກອນເງິນເດືອນ, ອາກອນກຳໄລເນາະ, ອາກອນອື່ນໆ ການນຳເຂົ້າ, ການຄຸ້ມຄອງມົວເມົາ ແລະ ການຄ່າປັບໃໝເນາະ ແລະ ພິເສດ ໂຕນີ້ເພີ່ມເຂົ້າມາໄລຍະໜຶ່ງແລ້ວເນາະ. ກໍເຫັນວ່າມີຄວາມສະດວກເນາະ ໃນການກວດກາຕິດຕາມ ຕົວຢ່າງວ່າເຮົາໄປຊື້ເຄື່ອງຊື້ຂອງເນາະ ຫຼືວ່າເຮົາຂາຍເນາະ ສິນຄ້າ ແລະ ບໍລິການອອກໄປ ແລ້ວເຊື່ອມຕໍ່ກັບອາກອນເນາະ ເວລາອອກບິນອາກອນ ລະບົບມັນກໍຈະແລ່ນເຂົ້າມາໃຫ້. ສົມມຸດວ່າເນາະ ອັນນີ້ສົມມຸດວ່າເຮົາຄລິກເຂົ້າຟັງຊັນໂຕນີ້ເນາະ ທີ່ວ່າມາໃໝ່ນີ້ ມາກວດກາວ່າຊ່ວງເດືອນ 1 ນີ້ເນາະ ຊ່ວງເດືອນ 1 ນີ້ນະ ເຮົາໄດ້ມີການອອກບິນອາກອນຫຍັງແດ່ໄປເນາະ. ເວລາເຮົາກໍມາເລືອກເດືອນ ເລືອກເດືອນຂອງເດືອນ 1 ນີ້ ຈົນຮອດທີ 30 ເນາະ 31 ນີ້ ແລ້ວກະເລືອກປະເພດອາກອນເນາະ ມີ ມພ ສ່ວນອອກກັບສ່ວນເຂົ້າເນາະ ມີສອງສ່ວນ. ສົມມຸດວ່າເຮົາຈະເບິ່ງຂາຍເດ້ ເບິ່ງສ່ວນອອກ ກົດຄົ້ນຫາເນາະ ກົດຄົ້ນຫາ ກໍຈະມີຂໍ້ມູນຕ່າງໆ ທີ່ເຮົາຊື້ ທີ່ເຮົາຂາຍເນາະ ທີ່ຂາຍອອກມາເນາະ ມັນຈະຂຶ້ນມາໃຫ້ສາມາດກວດກາໄດ້ ກໍດາວໂຫຼດເນາະ ອອກມາໄດ້. ຖ້າສົມມຸດວ່າເຮົາຈະເບິ່ງເບື້ອງເຮົາຊື້ເນາະ ຊື້ມີບິນອາກອນຫຍັງແດ່ ກໍສາມາດຄລິກເຂົ້າໂຕນີ້ ເລືອກສ່ວນເຂົ້າ ແລ້ວກະກົດຄົ້ນຫາອີກຮອບ ກໍຈະຂຶ້ນເນາະ ຂຶ້ນຊື່ບິນເນາະ ບິນທີ່ເຮົາຊື້ນຳໃຜຈັ່ງໃດ ແລ້ວກໍມີຂໍ້ມູນມາໃຫ້ຈຳໜ່າຍຕ່າງໆ. ອັນນີ້ກໍຖືວ່າສ້າງຄວາມສະດວກເນາະ ກໍສ້າງຄວາມສະດວກໃນການກວດກາຄືນວ່າບິນທີ່ເຮົາຊື້ໄປຫັ້ນແມ່ນມີຄວາມຖືກຕ້ອງແທ້ບໍ່ເນາະ ແມ່ນໄດ້ເຊື່ອມກັບອາກອນແທ້ບໍ່. ກະແນ່ນອນເຂົ້າໃຈໄດ້ ຊ່ວງນີ້ແມ່ນເພິ່ນກຳລັງປັບປຸງເນາະ ອາດຈະມີການ ລະບົບເຊີເວີອາດຈະມີການເອີເຣີ ຫຼືວ່າຄ້າງໃນບາງຄັ້ງ ແຕ່ກໍມີແຕ່ເຮົາຕ້ອງກວດເຊັກເບິ່ງຂໍ້ມູນນະວ່າ ເວລາເຮົາອອກໄປເກັບເງິນແລ້ວ ລະບົບເນາະ ມັນເຊື່ອມຕໍ່ເຂົ້າລະບົບ Tax List ຫຼືຍັງ. ຄັນຍັງບໍ່ເຂົ້າ ກໍເບິ່ງການແຈ້ງເຕືອນຂອງລະບົບຫັ້ນເນາະ ແລ້ວກໍອາດຈະມີການກວດກາຊ້ຳ. ບໍ່ຊັ້ນແລ້ວແຫຼະ ມັນຈະບໍ່ເຂົ້າມາຢູ່ໃນລະບົບ. ເບື້ອງເຮົາຊື້ຄືກັນ ບໍ່ໝາຍຄວາມວ່າເຮົາໄດ້ບິນອາກອນມາແລ້ວ ແຕ່ໝັ້ນໃຈໂລດວ່າມັນຈະເຂົ້າ ແລ້ວບໍ່ແມ່ນນະ. ບາງທີນະ ມັນກໍອາດຈະມີບັນຫາເລື່ອງສັນຍານຕ່າງໆເນາະ ຫຼືວ່າເລື່ອງການສົ່ງຂໍ້ມູນຂອງລະບົບເນາະ. ສະນັ້ນແລ້ວນີ້ ໃນລະບົບ Tax List ນີ້ ຄວນກວດກາຄືນ. ຖ້າສົມມຸດວ່າເຮົາຊື້ເຄື່ອງແລ້ວບໍ່ເຫັນສ່ວນອອກສ່ວນເຂົ້າເນາະ ບາງຄົນເຮົາບໍ່ເຫັນຂໍ້ມູນນີ້ ເຮົາກໍມີແຕ່ແຈ້ງທາງຜູ້ຂາຍເນາະ ທາງຜູ້ຂາຍໃຫ້ກົດຄອນເຟີມ ຫຼືວ່າໃຫ້ຕື່ມ ເພື່ອວ່າໃຫ້ລະບົບມັນແລ່ນເຂົ້າມາໃຫ້ຖືກຕ້ອງເນາະ. ອັນນີ້ກໍມີແຕ່ວ່າຕ້ອງມີສະຕິເນາະ ເພາະວ່າເປັນລະບົບມີການປັບປຸງ ແນ່ນອນມັນກໍຕ້ອງມີການບາງຄັ້ງບາງຄາວ ຫຼືວ່າສັນຍານເນາະ ບັນຫາເລື່ອງຂອງສັນຍານອິນເຕີເນັດບ້ານເຮົາກໍມີສ່ວນ. ມີແຕ່ວ່າຂໍເລື່ອງການອອກໃບເກັບເງິນ ຫຼືວ່າສັນຍານຕ່າງໆນີ້ໃຫ້ມີສະຕິໄວ້ເນາະ. ມື້ໜ້າເຮົາຈະມາເບິ່ງວິທີການນຳໃຊ້ເນາະ ຟັງຊັນວ່າມີອາກອນຄ່າເພີ່ມແລ້ວ ເຮົາຈະມີການແຈ້ງແນວໃດເນາະ ຕ່າງໆ ແລະກະອາກອນອື່ນໆ ໃນ EP ຕໍ່ໄປເນາະ.